ສະບາຍດີທຸກຄົນ ຕອນແລງໆຢູ່ວຽງຈັນທຸກຄົນ ຮ້ອນໆ ມາເບິ່ງພໍ່ສົດໃສ່ຝຸ່ນຜັກ ສວນນ້ອຍພໍ່ ເບິ່ງອາໂຕ້ ອາໂຕ້ເບິ່ງປູ່ ອາໂຕ້ຈັບຫຍັງນີ້ ເອົາແອັບເປິ້ນຈັບທຸກຄົນ ບົດແອັບເປິ້ນໃຫ້ກິນ ແລ້ວກໍເອົາໃຫ້ຈັບອົມ ບໍ່ຊັ້ນກໍໄຫ້ ບໍ່ມີອັນຈັບນະ ນີ້ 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 ໂອ້ນະ ໂອ້ນະ ບໍ່ໄດ້ຍິນ ເບິ່ງ ເບິ່ງຜັກພໍ່ ກຳລັງງາມໆທຸກຄົນ ເບິ່ງແມ ພໍ່ສົດຊິເອົາຂີ້ງົວມາແຊ່ນ້ຳໄວ້ແບບນີ້ກ່ອນທຸກຄົນ ແລ້ວຄ່ອຍເອົາໄປໃສ່ຝຸ່ນຜັກເນາະ ນີ້ແມ່ບັກເຂືອ ພໍ່ ອັນນີ້ອີ່ພໍ່ເອົາມາແຕ່ລ້ອງຊານຫວາ ຜັກເນົ່ານີ້ ຜັກເນົ່ານີ້ເອົາມາແຕ່ລ້ອງຊານຫວາ ເອົາ ກໍມີຜັກເນົ່າກິນແລ້ວຢູ່ວຽງຈັນນະ ປູ່ເອົາມາລະ ນີ້ ເບິ່ງປູ່ໃສ່ຝຸ່ນແມ ໂອ້ ຮະ ພຸ້ນນະ ເຮີ້ຍ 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 ພໍອັນຜັກອັນ ໂອ້ຍ ຜັກອີເລີດນະ ເຮົາຕັດມັນກໍມັນຍັງປົ່ງຄືເກົ່ານຳ ເພາະມັນຍັງມີຮາກເນາະພໍ່ເນາະ ສວນຄົວນ້ອຍໆຂອງພໍ່ທຸກຄົນ ມີຄົບໝົດ ໂອ້ຍ ຜັກອັນນີ້ກໍຕຳແຈ່ວ ໂອ້ຍ ແຊບໆເລີຍນີ້ ເຮີ້ຍ ເຮີ້ຍ ມັນໄຫ້ຢູ່ຫ້ອງ ມັນບໍ່ຢາກຢູ່ ພວກຜັກຫວານຢູ່ຂ້າງນອກເອົາມາສອງສາມອັນ ແລ້ວໄປຕຳມັນຈະລຸ ຜິດບໍ່ໄດ້ ນີ້ ພໍມະມ່ວງແບບນີ້ແຊບບໍ່ ບາກິນມາ ຍັງວ່າບໍ່ກິນຈັກເທື່ອ ອີນີ້ຊື້ມາກິນກະມັນກະແກ່ນມາກະເຂົາປູກຝັງນີ້ ເສື້ອເບົາສະປະໄປອີກ ພວກກຸງຍົມມັນສະບໍ່ປູກມັນ ມັນລົດລົງຫັ້ນສະກະເກີດເລີຍ ອັນນີ້ບອນຫວານຕິພໍ່? ເອົາມາແຕ່ສວນເລີຍ ຢູ່ເຮືອນກໍອອກອະເດ້ ບອນຫວານນະ ມື້ໜ້າເຮັດອອກກິນ ອ້ອມບອນຫວານກິນ ໂອ້ຍ ໂອ້ຍ ທີ່ມັນດີໃຈເອົາແທ້ວ່າເບິ່ງແມ ໂອ້ຍ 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 ເອົາໂຕໄປຊິເດີມາ ເອົາໂຕໄປຕົ້ມເຂົ້າແລ້ວເອົາປັ້ນແອັບເປິ້ນກິນ ກໍເລີຍເອົາແອັບເປິ້ນມາເຮີຍຳ ຍຳແບບນີ້ ໂອ້ ໂຕໄປອຸດອນມາ ແມ່ນແຫຼະ ໂດຍ ໂຕອຸດອນມາແມ່ນແຫຼະ ແມ່ນແຫຼະ ໄປໃກ້ເຫັນໂອໂຕ ອັນນີ້ມັນປົງມາແຕ່ເຮືອນພຸ້ນເລີຍ ມັນປົງມາ ຈັກມັນຊິເຍີເລີຍຫຼືບໍ່ ຫຼືວ່າຈັ່ງໃດ ຊຳນ້ຳຕະຫຼອດມັນນັ້ນເນາະ ອັນນີ້ແມ່ສຸກປູກດອກໄມ້ ປູກດອກໄມ້ເອົາໄວ້ໃສ່ຮ້ານບູຊາຢູ່ເຮືອນນີ້ ຊື້ເພິ່ນກະແພງນີ້ ນີ້ພໍໃສ່ຝຸ່ນ ອັນນີ້ເປັນຜັກອີ່ຕູ່ ເອົາພໍ່ ຕອງນີ້ມີຄົນມາຊື້ວ່າຫັ້ນ ເອົາໄປຂາຍຕະຫຼາດເຂດເນາະ ໃສ່ຝຸ່ນ ວ່າໄດ້ກິນມະເຂືອອີກອະ ອອໂຕ້ ຄືຫຳມະອັນນີ້ ເຂືອຍາວ ເຂືອຍາວ ໂອ້ຍ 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 ກຳລັງຕົ້ມເຂົ້າ ຕົ້ມເຂົ້າແລ້ວຊິປ້ອນເຂົ້າ ເບິ່ງຍຸງກັດໜ້າຜາກ ຕີດຳໝົດເລີຍ ໄດ້ໄປເນາະ ສົ້ມ ແຫຼະ ຢູ່ໃນຫ້ອງອັນໄຫ້ໄດ້ໄຫ້ວະ ມັກບ່ອນເກົ່າຢູ່ປະຕູ ປະຕູບໍ່ມັກຢູ່ບ່ອນເກົ່າເນາະ ບ່ອນເກົ່າມຸດມັດເນາະ. ມັນອັນນ່າ ປູກມະເຂືອໃສ່ຟອງມັນນີ້ກະ ງາມ. ໝາກກ້ວຍ ໝາກກ້ວຍນີ້ແຊບເດ້ນີ້ ບັດສຸກມານີ້. ນີ້ໝາກກ້ວຍນະ ຫັກຫັ້ນເນາະ. ຕົ້ນໃຫຍ່ໂພດ. ຕັດເອົາແບບນີ້ ມັນກໍເລີຍມັນຫັກ. ອ້າວ ພໍ່ ດອກໜໍ່ຂ່າຄືບໍ່ເອົາໄປ ຕັດໄປພໍ່? ແກ່ໝົດລະ. ຫັກສອງບັນສາມບັນພຸ້ນລະ. ຫັກໝົດແລ້ວໂຕ. ໂອ້ ຫັກຢູ່ເດ້ ຫັກຄັນເດ້ ເພາະມັນໜັກ. ໜ່ວຍເຍີະໂພດ. ເປັນຕາຕັດລະນີ້. ຕັດເລີຍ ຫັກເລີຍ. ມື້ເຊົ້າຍັງຫັກແຕ່ບັນດຽວ ບັນຍັງບໍ່ຫັກເທື່ອ. ມັນໜັກແຮງເດ້ພໍ່. ມື້ນີ້ລະກໍເບິ່ງແລ້ວ ຫັກອີກບັນໜຶ່ງລະ. ເອົາໝົດແລ້ວ ເອົາເລີຍເຈ້ ນີ້ ນີ້ ເອົາໝົດແລ້ວ ເອົາເລີຍເຈ້. ຮ້ອນບໍ່ ຮ້ອນນີ້ດຽວນີ້. ເນາະ ສົ້ມເນາະ. ແມ່ນຍຸງກັດໄໝ? ມັນຢູ່ໃສ ຢູ່ໃນຫ້ອງນີ້. ຫຶ ເອົາອອກມາຕົ້ມເຂົ້າຢູ່ເຮືອນຄົວນີ້ ລູກຕົ້ມເຂົ້າຖິ້ມໄວ້ຫັ້ນ ຊິຕົ້ມເຂົ້າເອົາໂຕກິນ. ໃສ່ຍຸງກັດຢູ່ເຮືອນຄົວຫັ້ນ. ແປັບດຽວນະ. ທຸກຄົນເບິ່ງຜັກ ອັນ ຜັກຫອມປ້ອມພໍ່ແມ ຈະເປັນແບບວ່າຜັກຫອມປ້ອມພື້ນບ້ານນະ ມັນຈະຫອມກວ່າຜັກຫອມປ້ອມທີ່ແມ່ຈັນປູກເດ້ ແຕ່ວ່າຄົນຈະບໍ່ນິຍົມ ເພາະວ່າກ້ານມັນບໍ່ໃຫຍ່ ແຕ່ແທ້ຈິງແລ້ວຫອມປ້ອມອັນນີ້ໄດ້ເຮັດກິນແຊບນີ້ ຕຳແຈ່ວກໍແຊບ. ມັນຄິດວ່າພໍ່ສົດຊິຫຍອກມັນ ມັນຫົວຢູ່ດຽວນະເອີຍ ມັນຫົວແລ້ວມັນກໍແຍ່ລີ້ນຢູ່ ມັນຄິດວ່າພໍ່ສົດຫຍອກມັນ. ເພິ່ນບໍ່ຫຍອກລະ. ບໍ່ຫຍອກເອົາໂຕລະ. ກິນມັນຫຍັງຫື? ກິນໝາກແອັບເປີ້ນ. ທູໆ ໄດ້ແຕ່ດູດນ້ຳ ບົດເທີກິນມື້ກີ້ນີ້ລະ ເອົາເທີຈັບມາ. ໝາກມ່ວງພີ່ຫວ່ານຫຼາຍໃຫ້ຫຼາຍວະ. ຂອງເກົ່າຂອງແກ່ ເບິ່ງດອກໄມ້ແມ່ສຸກນີ້ກໍໄດ້ ບານນະ. ສາເກກັບຊູຊິກໍຮ້ອນຄືກັນ. ໄຂ່ເນົ່າທຸກຄົນເອີຍ ໄອ້ຫວານເອົາເຮີ. ກຽມຫົດນ້ຳແລ້ວບາດນີ້ ໃສ່ຝຸ່ນແລ້ວກໍຫົດນ້ຳ. ເອົາໂຕຫຼິ້ນນ້ຳບໍ່? ພຸ້ນນະ ພຸ້ນນະ. ມັກຕີນ້ຳອະ ກາຍວ່າມັກ. ດຽວໂຕ ເອົາ. ຜິດເຈີບໍ່? ຜິດເຈີບໍ່? ບໍ່ຖືວ່າອອໂຕ້ບໍ່ມັກນ້ຳ ສຸດໃຈເລີຍ. ບັນຍາກາດຢູ່ວຽງຈັນ ຮ້ອນເນາະພໍ່ເນາະ ຮ້ອນແທ້ ຮ້ອນ ຮ້ອນຈົນຊິໃຈຊິຂາດ. ໄປອຸດອນຫັ້ນ ຄັນບໍ່ໄດ້ເຂົ້າຫ້າງຫັ້ນລະແມ່ນຕາຍເລີຍ. ຕອນໄອ້ຫວານຊວນໄປກິນບຸບເຟ ຄິດຢ້ານງໍແທ້ວ່າ ໂອ້ປ້າ ສວຍບໍ່ສວຍກໍຊິພາໄປກິນບຸບເຟ ຄິດວ່າຊິໄປກິນບຸບເຟແບບວ່າ ປີ້ງຊີ້ນດາດເດຊີ້ນະ. ຕາຍແທ້ ບັກອອໂຕ້ໄຫ້ແທ້ ຮ້ອນວ່າເດ. ໄປຫ້າງຫັ້ນ ໄຄແຕ່ເຂົ້າຫ້າງ ຄັນບໍ່ເຂົ້າຫ້າງອະຕາຍ ຢູ່ກໍບໍ່ໄດ້. ຂີ້ງົວເທົ່າໃດນີ້? ເປົາໜຶ່ງ 12,000 ນີ້ເດ. ປ້າ ລູກກັບໂຕ້ຍຫັ້ນບໍ່ມີເວລາໄປເອົາ ຊື້ຂີ້ງົວຫັ້ນ. ມື້ໜ້າຫັ້ນເຮົາໄປເອົາ ແລ້ວເຮົາໄປເອົາຢູ່ພຸ້ນ ແລ້ວເອົາມາໄວ້ພີ້. ມີເວລາໄປເອົານະ ມື້ໃດກໍນັ້ນ. ໄອ້ຕ້ອມຊື້ມາໃຫ້ພໍ່ຫວາ? ອ້າຍຕ້ອມຊື້ຂີ້ງົວໄວ້ໃຫ້ພໍ່. ຢູ່ລ້ອງຊານນີ້ຮ້ອນຢູ່ ແຕ່ວ່າຮອດຕອນແລງມາແລ້ວ ອາກາດມັນປ່ຽນເດ້ທຸກຄົນ ມັນຈະເຢັນ ມັນຈະບໍ່ຮ້ອນ ແຕ່ຢູ່ວຽງນີ້ມັນຈະຮ້ອນຕະຫຼອດເລີຍ. ເນາະ. ໄດ້ແລ້ວວະ ກິນກັບແຈ່ວປາແດກກະແຊບ. ມື້ນີ້ເຮົາບໍ່ໄດ້ໜຶ້ງເຂົ້າເລີຍເນາະ ເພາະວ່າຜູ້ໃດກະຊິໄປນອກໝົດເນາະ. ເບິ່ງຕົ້ນກ້ວຍພໍ່ ງາມໆ ສະບາຍ. ດຽວນີ້ນະ ເຮັດມົກເຮັດໝໍ້ໄດ້ລະແມ່ນ ມີໃບຕອງບໍ່ອຶດບໍ່ຢາກ. ສວນຜັກນ້ອຍໆ. ໂອ້ ເຢັນເດ້ວັນນີ້ ເລີ່ມມີລົມມາລະ ເລີ່ມມີລົມມາແລ້ວ. ອີ່ແມ່ໄປຊອກເກັບຜັກໄປເສີອັນນັ້ນໃຫ້ອໍໂຕ້ກ່ອນ ເສີຕົ້ມເຂົ້າກ່ອນ. ແຕ່ວ່າກໍມີຜັກອັນນັ້ນແດ່ແຫຼະ ມີຊີ້ນ ມີຜັກ ເອົາຜັກໃສ່ອີກເດ້ເນາະ ກິນຈັ່ງແຂງແຮງເນາະ ອໍໂຕ້ເນາະ. ຮຽນກິນຜັກເນາະ ນີ້ ໂອ້ ລົງມາເລີຍຊະ. ໂອ້ຍ ນີ້ ໃສ່ໜ້ອຍໜຶ່ງ ໝາກຖົ່ວກະໃສ່ ນີ້ ເບິ່ງດອກໄມ້ແມ່ຕູ້ຍ່າອໍໂຕ້. ເບິ່ງສະພາບອູ່ ຫົວຍຸງຫົວຫຍອງຢູ່ ພາສາອໍໂຕ້ ຮ້ອນ ເຫັນບໍ່? ບໍ່ຢາກຢູ່ໃນຫ້ອງແອນະ ເປັນແນວນີ້ແຫຼະ. ເບິ່ງແມ່ ເປັນຈັ່ງໃດ? ຮ້ອນ ອີ່ແມ່ພາມາແຕ່ງກິນນຳນະ. ເຫື່ອແຕກໝົດເລີຍ ອໍໂຕ້ກະໄດ້. ກິນເຂົ້າແລ້ວແມ່ພາອາບນ້ຳເດີ ເດີ ດຽວຕົ້ມເຂົ້າໃຫ້ອໍໂຕ້ ຕົ້ມເຂົ້າ ດຽວປັ້ນເຂົ້າກັນບັດນີ້. ທະ ຫຼາຍຂະໜາດໃດແຕ່ລະມື້. ຢູ່ນີ້ນີ້ ເຮືອນຢູ່ໃກ້ກັນ ແຕ່ກໍບໍ່ໄດ້ໄປຫຼິ້ນນຳກັນ ຄືຢູ່ລ້ອງຊານເດ້ທຸກຄົນ. ຢູ່ໃນເຮືອນນີ້ແຫຼະ ບໍ່ໄດ້ໄຂປະຕູຍ່າງເລາະເຮືອນນັ້ນເຂົ້າເຮືອນນີ້ໃດ. ອໍໂຕ້ບໍ່ລຶ້ງເລີຍ ອໍໂຕ້ນະ ອໍໂຕ້ລະຍ່າງເຂົ້າເຮືອນນັ້ນອອກເຮືອນນີ້. ໂອ້ຍ ຮ້ອນບໍ່ແມ່? ໄປອຸດອນມາດູໂຕ. ມາມັນນີ້ ມາໃຫ້ປູກອັນນີ້ນະ. ແມ່ນຫວາ? ເອົາມາແຕ່ຊຳເໜືອຫວາ ສັນມັນອັນນີ້ ອຸດົມໄຊ ນະ. ປ້າ ສະຫຼັງລູກນີ້ປຽກໝົດເລີຍ. ນ້ຳຍ້ອຍປົບໆ ຮູ້ສຶກວ່ານ້ຳຍ້ອຍ. ສຸດຍອດເລີຍຄວາມຮ້ອນຢູ່ວຽງຈັນ. ຜູ້ໃດໄປງານດອງມື້ແລງນີ້ ຄັນບໍ່ໄດ້ຢູ່ພັດຕາຄານນີ້ລະແມ່ນ ຄັນເຂົາຈັດຢູ່ເຮືອນລະກຽມໂຕເລີຍ. ກຽມເລີຍ ກຽມເຫື່ອແຕກເລີຍ. ຈັດດອງຍາມນີ້ນີ້ ໂອກາດສ່ຽງຝົນເນາະພໍ່ເນາະ. ຮັບປະກັນທີ່ສຸດເລີຍແມ່ນເດືອນ 1 ເດືອນ 2 ຫັ້ນລະ. ບາງເທື່ອເດືອນ 1 ເດືອນ 2 ກໍຍັງມີຝົນເນາະ ແມ່ນຫວາ? ດອງອ້າຍຕີເດືອນໃດ? ເອົາແລ້ວ ເຂົ້າພັນສາກໍເດືອນ 10 ເດືອນ 11. ມື້ດອງອູ້ກັບໂຕ້ຍຫັ້ນ ອາກາດພໍດີ ບໍ່ຮ້ອນບໍ່ໜາວປານໃດ. ເດືອນ 1 ວັນທີ 20 ມື້ນັ້ນກໍບໍ່ໜາວປານໃດເນາະ. ບໍ່ໄດ້ໄປຫຼິ້ນ ອໍໂຕ້ເອີຍ ຢ້ຽມເບິ່ງເຂົາກໍໄດ້ຢ້ຽມມື້ຊື່ ບໍ່ສາມາດອອກໄປຫຼິ້ນນຳເຂົາໄດ້. ອໍໂຕ້ບໍ່ລຶ້ງໄງທຸກຄົນ ພາກັນມາແຕ່ນັ້ນລະ ຕາກເຄື່ອງ ຊັກເຄື່ອງຕາກໄວ້ ເພາະມື້ອື່ນຊິເມືອ. ດຽວໄປປັ້ນເຂົ້າໃຫ້ອໍໂຕ້ກ່ອນບັດນີ້. ເບິ່ງສາເກ ມັນຢາກນອນແຮງທຸກຄົນ. ສາເກເອີຍ ສາເກເອີຍ ຮ້ອນບໍ່ສາເກ? ສາເກ. ໂອ້ຍ ອໍໂຕ້ກິນເຂົ້າແລ້ວກໍບໍ່ກິນຫຼາຍ ແລ້ວກໍອາບນ້ຳແລ້ວ. ລາທຸກຄົນໄປກ່ອນເດີ ເຈີກັນຄລິບວິດີໂອໜ້າເດີ. ມື້ອື່ນອໍໂຕ້ຊິເມືອລ່ອງຊານແລ້ວເດີ. ບາຍບາຍ ບາຍບາຍ ບາຍບາຍ.